ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ PCB 30 ມາຣີວິວທີ່ວ່າກ້ອງອອກມາໃໝ່ລ່າສຸດເນາະ, ເປັນກ້ອງທີ່ວ່າລູກເກີເນາະ, ລູກເກີປະມານນີ້ແຫຼະເນາະ, ລູກເກີ ຫຼືວ່າລິກເກີເນາະ, ອອກມາໃໝ່ລ່າສຸດເນາະ, ຈະເປັນທີ່ວ່າກ້ອງເນາະ ໂຕທີ່ເປັນຂະໜາດທີ່ວ່າ ມັນຈະຄ້າຍຄືກັບທີ່ວ່າກ້ອງດິສຄັຟເວີຣີເນາະ, ແຕ່ວ່ານ້ຳໜັກມັນຈະສູງກວ່າເນາະ. ດຽວຂ້າພະເຈົ້າຈະຊັ່ງໃຫ້ເບິ່ງເນາະ, ນ້ຳໜັກເນາະ, ລອງຖ້າດຽວ. ນ້ຳໜັກຕົວກ້ອງນີ້ປະມານເທົ່າໃດນະ? ຂ້າພະເຈົ້າຈະຊັ່ງລະອຽດໃຫ້ເບິ່ງເນາະ, ແຕ່ອອກມາໃໝ່ລ່າສຸດນີ້ເນາະ. 625 ກຣາມເນາະ, 625 ກຣາມເນາະ ຕົວນີ້ເນາະ. ກໍອອກມາໃໝ່ລ່າສຸດນີ້ ນ້ຳໜັກ 625 ກຣາມເນາະ. ຊັ່ງຕົວຈິງໃຫ້ເບິ່ງເລີຍນະ, ເຫັນບໍ່? ຫົກຂີດປາຍນະ. ອອກມາໃໝ່ລ່າສຸດເນາະ ປີ 2025 ເນາະ ກ້ອງຕົວນີ້ເນາະ. ມັນສາມາດຊູມໄດ້ເຖິງ 312 ຄູນ 42 ROIC ເນາະ ຕົວນີ້ເນາະ. ດຽວຂ້າພະເຈົ້າໃຫ້ເບິ່ງເສັ້ນໃນກ້ອງເປັນຈັ່ງໃດ. ເສັ້ນໃນກ້ອງມັນຊິປະມານນີ້ນະ. ດຽວຊິຂະຫຍາຍໃຫ້ເບິ່ງເນາະ, ຕົວນີ້ບໍ່ໄດ້ຂະຫຍາຍເລີຍນະ. ຂະຫຍາຍໄດ້ເຖິງ 312 ຄູນ 42 ເນາະ. ເຫັນບໍ່? ເສັ້ນໃນກ້ອງຊິປະມານນີ້ນະ. ເສັ້ນໃນກ້ອງປະມານນີ້ນະ, ອອກມາໃໝ່ລ່າສຸດກ້ອງນະ, ກໍອອກມາໃໝ່ລ່າສຸດເນາະ ປະມານນີ້ນະ. ດຽວຊິເປີດເສັ້ນໃຫ້ເບິ່ງເນາະ, ຕົວນີ້ມັນຈະມີເສັ້ນນະ, ສີແດງນະ ສີຂຽວເນາະ. ເສັ້ນໃນກ້ອງຊິປະມານນີ້ເລີຍນະ, ຕົວເຈົ້າທີ່ອອກມາໃໝ່ລ່າສຸດເນາະ ກ້ອງຕົວນີ້ນະ. ນີ້ຊິເປັນສີຟ້າຫຼືວ່າສີຂຽວເນາະ. ມັນຄ້າຍຄືກັບກ້ອງດິສຄັຟເວີຣີເນາະ, ແຕ່ວ່າມັນຈະໜັກກວ່າກ້ອງດິສຄັຟເວີຣີເນາະ, ຂະຫຍາຍສູງ ມັນຈະໃຫຍ່ກວ່າເນາະ. ເຫັນບໍ່? ລາຄາມັນຈະສູງກວ່າດິສຄັຟເວີຣີນະ ຕົວນີ້ນະ. ດຽວຈະປິດໄຟໃຫ້ເນາະ. ປະມານນີ້ນະ ຂອງຫາງກ້ອງນີ້ເນາະ. ເສຍເບິດກັນເລີຍທາງນີ້. ໂອ້ຍ ຝາມັນເນາະ ເປື້ອນເນາະ ອັນນີ້ນະ, ໃໝ່ 100% ນະ. ເຂົາຈະໄປຈັບເຊິ່ງກິໂລແລ້ວກໍມັນເປື້ອນເນາະ. ຝາກ້ອງຈະເປັນປີກເປີດເນາະ. ມັນສາມາດຊູມໄດ້ເຖິງ 400 ແມັດເນາະ ຕົວນີ້ເນາະ. 10 ເຖິງ 400 ແມັດເນາະ. ນີ້ໃຊ້ເບິ່ງ ຟັນເຊຍເນາະ ປະມານນີ້ແຫຼະນະ. ກ້ອງໂຕອອກມາໃໝ່ເນາະ, ມັນຈະເປັນ ບໍ່ແມ່ນກ້ອງຊີໂຣສະຕັອບນະ ຕົວນີ້ນະ, ມັນຈະເປັນ ບໍ່ແມ່ນ FFP ເນາະ ຕົວນີ້ເນາະ, ມັນຈະເປັນທີ່ວ່າ HFP ເນາະ ກ້ອງຕົວນີ້ເນາະ. ມັນຈະບໍ່ມີໂອດິດເຕີມຢູ່ບ່ອນນີ້ເນາະ, ແຕ່ວ່າມັນຈະມີແຕ່ວ່ານັອດຕົວນີ້ເນາະ, ຫັນຈັດບໍ່ຢູ່ໃນນະ ເສັ້ນເລນນີ້ ບໍ່ໃຫ້ມັນເຄື່ອນໄປເຄື່ອນມາ ປະມານນີ້ແຫຼະນະ. ເອົາມາໃໝ່ລ່າສຸດເນາະ, ຊື່ແບບນີ້ເລີຍເນາະ, ລິກເກີບໍ່ ລູກເກີບໍ່ເນາະ. ປະມານນີ້ເນາະ ລູກເກີເນາະ. ຜູ້ໃດສົນໃຈສາມາດອິນບັອກຫາໄດ້ເນາະ, ກໍມີພ້ອມສົ່ງເນາະ. ສຳລັບລູກປືນນີ້ຈະເປັນລູກປືນຫ້າຂອງຂ້າພະເຈົ້າເນາະ. ປະມານນີ້ເລີຍເນາະ ລູກປືນເນາະ, ເປັນລູກໂຮງງານແທ້ 100% ເນາະ. ຂ້າພະເຈົ້າຂາຍເປັນໂລເນາະ, ສາມກັບຕໍ່ໂລເນາະ ລູກປືນແບບນີ້ເນາະ. ດຽວຊິຂະຫຍາຍໃຫ້ເບິ່ງ. ເປັນລູກຕໍ່ໂຮງງານ 100% ເນາະ, ເຄຍແນ່ນອນເນາະ, ແຕ່ລະລູກຄືກັນໝົດເນາະ. ເຫັນບໍ່? ຕົວນີ້ 5.52 ນ້ຳໜັກ 21 ເກຣມເດີ, ຂ້າພະເຈົ້າບອກເລີຍເນາະ, 5.52 ນ້ຳໜັກ 21 ເກຣມເນາະ ຕົວນີ້ເນາະ ລູກປືນນີ້ເນາະ. ຈະບໍ່ຄືຮ້ານອື່ນເນາະ, ບໍ່ມີທາງລົງໄດ້ແນ່ນອນເນາະ, ແຕ່ລະກັບຄືກັນໝົດເນາະ. ເຫັນບໍ່? ເຂົາເຈົ້າຕັດທາງປາຍມັນນີ້, ແຕ່ລະລູກນີ້ຄືກັນໝົດເນາະ, ປາຍມັນເນາະ, ລະອຽດແບບນີ້ເລີຍເນາະ. ສົນໃຈສາມາດອິນບັອກຫາໄດ້ເນາະ, ເຄື່ອງມີພ້ອມສົ່ງຄືກັນເນາະ. ອັນນີ້ຈະເປັນທີ່ວ່າວັດເຄໂລເນາະ, ວັດເຄໂລລຸ້ນນີ້ ເປັນວັດເຄໂລອຸມາເນາະ. ມັນຈະມີເບື້ອງ 40 ແລະ 30 ເນາະ ຕົວນີ້ເນາະ. ມາດຕະຖານດີແນ່ນອນເນາະ, ປະມານນີ້ເລີຍເນາະ. ຫຼືວ່າຢາກໄດ້ພວກ ລສ ອີ່ຫຍັງ ຫ້າງຂອງຂ້າພະເຈົ້າມີຄົບໝົດ ສຳລັບ PCB 20 ນີ້ເນາະ, ລສ ເອ ອີ່ຫຍັງຕ່າງໆ. ອັນນີ້ຈະເປັນຂາກ້ອງຂອງອອກມາໃໝ່ກັບຕົວກ້ອງນີ້ເນາະ. ສູງໃຫຍ່ເນາະ. ຕົວນີ້ມັນຈະຕ່າງຈາກກ້ອງດິສຄັຟເວີຣີເນາະ, ແຕ່ວ່າຂອງກ້ອງຕົວນີ້ມັນຈະໃຫຍ່ເນາະ, ຂອງກ້ອງຕົວນີ້ເນາະ ມັນຈະໃຫຍ່ກວ່າຂອງດິສຄັຟເວີຣີ 100% ເນາະ. ປະມານນີ້ເລີຍເນາະ, ຂາຈັບກ້ອງຫຍັງຕ່າງໆ ລູກຫຼານເນາະ. ປະມານນີ້ເລີຍເນາະ, ຜູ້ໃດສົນໃຈສາມາດອິນບັອກຫາໄດ້ເນາະ. ທ້າຍນີ້ກໍຂໍໃຫ້ທຸກທ່ານມີສຸຂະພາບແຂງແຮງເນາະ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ວິດີໂອນີ້ຈົບພຽງເທົ່ານີ້ເນາະ, ຂໍໃຫ້ຕິດຕາມວິດີໂອຕໍ່ໆໄປເນາະ, ຂໍຂອບໃຈເນາະ.